ບໍ່ໄດ້ຕົວນີ້ເນາະ ມັນບໍ່ໄດ້ເນາະ. ຂາດຄືຈົບ ຖືກບໍ່? ຖືກ. ນ້ຳໝອກຍັງບໍ່ຈາງ ຍັງບໍ່ຫາຍຢູ່. ຕອນນີ້ຄືກັບເຮົາຢູ່ໃນຫ້ອງແອເລີຍ ແບບວ່ານ້ຳໝອກນະ ມັນພັດເຂົ້າມາຮ່າງກາຍເຮົາ ເຂົ້າມາເຍືອໆ ເຢັນ ແບບວ່າ ຄືມັນເຂົ້າດັງ ເຂົ້າຫຍັງສຳຜັດ ຄືກັບເຮົາຢູ່ ຄືຖືກອາຍຂອງແອ ປະມານນັ້ນແຫຼະພີ່ນ້ອງເອີຍ. ອັນນີ້ຄືເປັນແອທຳມະຊາດເລີຍ ມັນຂຶ້ນຈາກລຸ່ມພຸ້ນແຫຼະ ຂຶ້ນມາທາງເທິງ ເພາະເຮົາຢູ່ເໜືອນ້ຳໝອກ ໝ່ອງເຮົາຢູ່ຄືໝ່ອງສູງທີ່ສຸດແຫຼະ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ເປັນ EP ທີ 2 ຂອງມື້ນີ້. ຕອນນີ້ກໍຄືເປັນຂັ້ນຕອນທີ່ວ່າຄົວໝູ ບໍ່ຮູ້ວ່າຊິແລ້ວຈັກໂມງ ບໍ່ຮູ້ວ່າທີມງານເຮົາຊິພາກັນເຮັດເມນູໃດແດ່ໄວ້ ເພາະວ່າອັນນີ້ຄືເປັນການໝັກໝູ ເປັນການຖະໜອມອາຫານ ເປັນການເກັບຮັກສາເພື່ອບໍ່ໃຫ້ໝູມັນເນົ່ານະ. ກະກຽມໄດ້ເທົ່ານີ້. ຍາກີເນາະນີ້ເນາະ ໃຫ້ລອງນີ້ກ່ອນນີ້ ກຽມໃຫ້ເຈບອຍນີ້ ກ່ອນແກ່ເສັດແລ້ວ ກ່ອນແກ່ ກ່ອນແກ່ໃຫ້ເຕຍ ເລີຍເດີ ມັນໃສ່ເນາະ ເອີ ກ່ອນທີ່ດີໂທດ ເຈັບໃນຕາ ກ່ອນຕົວລົງເນາະ ເລີຍກ່ອນຕົວລົງ ຕ້ອນກ່ອນນອງ ປະມານນັ້ນເນາະ. ກ່ອນແລ້ວກໍເອົາ ອີ່ມໄປຈ້າ ຜົມຈະ 2 ຊົ່ວໂມງ. ໄປຈ້າ. ບົວຈ້າ. ຕົວນີ້ບໍ່ໄດ້ ຕົວນີ້ເນາະ ມັນບໍ່ໄດ້ເນາະ. ເຮປາຍເອີຍ ມັນເຮປາຍ ປາຍຍອດເຈົ້າ ຍອດເຈົ້າ ດອກຊ້ຳຍັງບໍ່ໄດ້ຫຼາຍ. ໄຄແນ່ເດ້ມື້ນີ້ ມີແດດ ທາງນີ້ລະລຸ້ນຢ້ານພາຍຸເຂົ້າ ພາຍຸເຂົ້າຢູ່ປ່າລຳບາກ ຜ້າບັດກະຜືນດຽວ ໄປຫາກິນກະຍາກ ຖາກແຮງຫຼາຍ. ເຮັດສ່ຳນີ້ພໍດີເລີຍ ບັດເພື່ອເຮົາຕາກອີກ ເພື່ອເຮົາລົມຄວັນ ເຮົາຍ່າງໄວ້. ໂອ້ ເອົາຕອນໜຶ່ງນີ້ ປີ້ງກິນເບິ່ງ ນ້ຳມັນກັນໜ້ອຍໜຶ່ງ ພໍດີຕິດໄມ້ປີ້ງ ຄັນປີ້ງກະ ເຈົ້າກໍຈັງໂຕນັ້ນນະ ແກ້ມລອງເດ້ເລີຍ ເອີຍ ເຕະອົງທີ່ງວຍ ຄຳພູ ເອີຍ ລອງເຮັດອະສອງ ບໍ່ໄດ້ເອົາບລອງນ້ຳບໍ່? ເອົາມາເດ້. ອໍ ໂຕກໍບໍ່ແກ້ມຊະ ມີແຕ່ອ້າຍເຂີຍໄດ້ກິນໄດ້. ຢ່າວ່າໄດ້ຈົນເມົາເມືອບໍ່ໄດ້ອີກເລີຍ. ກໍບໍ່ປິຈະງອນບໍ່ ເດັກບຣະເຢີໄທລະ ໃນເບິ່ນ ກັນເອີຍ ເບິ່ນຕະບົນເບິ່ນຕິ ປະມາ ແຕ່ເອັດກ່ອນຂວນຍ້ອນຈະງອນກູກໍ ໄປປຸ້ນແທລະເຍົາ ເອີຍ ກັນໄດ້ເທີຍເນາະ ໄດ້ນະ ອາລົມຕະມິຣກິຊາ ກາໄມຊາ ກາໄມກະກະລອມກູອອນປັນ ເຮີ ເຮີລອນຕີນ ອາລົມຕະມິຣຕີນ ເອີຍ ເກຣາະໃນມາກະຟວະເຕະ ກະ ໄດ້ເລີຍ ຢ່າກຣອງ ມາກໍຕ້ອງແຕ້ມຕີກຣອງນີ້ ເຈີແຍ່ງ ອໍ ໄດ້ເລີຍ ນີ້ການເຮັດກອບໄດ້ເລີຍ ໂອເຄ ໂອເຄ. ເອີ ແປດແກງນີ້ເລີຍ ແລ້ວກໍເຊົາ ຕາມັນປະແຍງອີກ. ຕອນນີ້ກຳລັງພັກເຮັດຫໍ່ສົ້ມ. ບໍ່ຄັກເນາະ ຄຽງນະເນາະ. ເອີ ບໍ່ຄັກ. ຕິດຊີ້ນ ຊີ້ນຕິດຄຽງ. ທາງນີ້ຜັກກະດູກ ຕັດເປັນຕອນເປັນຕອນນ້ອຍໆນະ ພໍດີແກງ. ມອບໃຫ້ອ້າຍດອງເພິ່ນປະສົມ ໝັກຊີ້ນໝູ ກະດູກໝູ. ຕອນນີ້ບໍ່ຮຽງຫາຟືນດັງໄຟ ກອງໆໆ ໄວ້ແບບເກົ່າ ລຽງໄວ້ ແລ້ວຈັກໜ້ອຍຊິດັງໄຟແຕ່ພີ້ ໃຫ້ມັນຂຶ້ນ ແລ້ວກໍເອົາຊີ້ນຍ່າງນີ້ຄືເກົ່າ ຄືຫວ່າງເຮັດຫວ່າງລ່າສຸດນີ້ແຫຼະ. ອັນນີ້ຄືເປັນການຖະໜອມອາຫານ. ສ່ວນນີ້ແມ່ນໝັກຮຽບຮ້ອຍແລ້ວເນາະ? ແມ່ນໝັກແລ້ວ ໝັກປະມານ 2-3 ນາທີກໍພໍແລ້ວ. ໂດຍ ໂດຍ ໂດຍ. ອັນນີ້ອາຊູມາຈາກບໍ່ຮຽງເດ້. ໂອ້ ບໍ່ຮຽງສາລະວັນນະ? ຮຽງຄົນຫາກິນນະ. ບໍ່ແມ່ນຮຽງເມືອງນອງບໍ່? ບໍ່ແມ່ນ. ໂອ້ ຄິດວ່າບໍ່ຮຽງເມຍສອງ ບໍ່ແມ່ນບໍ່? ເອີ ເອົາສູດນີ້. ໂອ້ ວ່ານີ້ຫໍ່ສົ້ມກໍຫໍ່ສົ້ມພັນແອ້ນ. ເອີ. ໂອ້ ນັ້ນແຫຼະ ຜ້າມ່ານ. ເອົາຫໍ່ສົ້ມມາແຕ່ບ້ານແລ້ວກໍມ່ານ. ມ່ານ. ເຂົ້າ ຂາດຈຸດຈົບ ຖືກບໍ່? ຖືກ. ເອົາ ໄປ. ນີ້ຄືກ່ອນ. ທາງນັ້ນລຽບຮ້ອຍແລ້ວເດ້ ດັງໄຟ ແລ້ວກໍເອົາຊີ້ນຄ້າງໄວ້ລຽບຮ້ອຍແລ້ວ ກໍຄືເຮົາຍ່າງ ຫຼືວ່າລົມຄວັນ. ສ່ວນທາງນີ້ມັນຍັງເຫຼືອຢູ່ ມັນບໍ່ໃຫ້ລາວຕອກ ຫ້ອຍເອົາ ເພາະວ່າຂີ້ຄ້ານຢາກສານ ແລ້ວກະຂີ້ຄ້ານຢາກຕໍ່ໄມ້ຍາວໄປພຸ້ນ ແລ້ວມັນຍາກ. ວ້າ ບໍ່ທັນໄດ້ອາບນ້ຳພີ່ນ້ອງ ຮ້ອນ 10 ໂມງ 57 ນະ ຕັ້ງແຕ່ 3 ໂມງປາຍພຸ້ນແຫຼະ ໄປເອົາໝູນະ ຈົນຮອດດຽວນີ້ບໍ່ທັນພັກຜ່ອນເລີຍ. ມາແລ້ວ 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 ຄ່ອຍໆ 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 ເຮັດ ເຮັດ ຫາໝໍ້ກ່ອນ ໄອ້ດອງ ຫາໝໍ້ກ່ອນ ຫາມ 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 ເດີໆໆ ກາງເລີຍ ກາງເລີຍ ໂອ້ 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 ບໍ່ໄດ້ ມັນບັກໜັກວະ ບໍ່ໄດ້ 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 ໂອ້ ພາດແລ້ວ ພາດແລ້ວ ມັນໜັກອັນນີ້ ໂອ້ ເຮັດຫຍັງໃໝ່ຢູ່ນັ້ນນະ ມັນໜັກເດ້ ມັນໜັກ ເດີໆໆໆ ເກັບເອົາ ໃສ່ຟືນຫຼາຍໂພດເດ້ ບໍ່ ໄຟບັດຂຶ້ນບັດລົງລະໄຟ ຟືນຫຼາຍໂພດ ໃສ່ຟືນຫຼາຍໂພດ ໃສ່ຟືນຫຼາຍໂພດ ແລ້ວເຮົາຈະຫາມອອກ ມັນໜັກ ມັນໜັກ ໂພດໄໝ ກຳລັງໃສ່. ລາວຕອກລຽບຮ້ອຍ ໂຕເຫຼືອນີ້ມັນຫ້ອຍບັດນີ້ ຫ້ອຍໄວ້. ຫາງນັ້ນນະ ເລີຍຕຽງ. ຫາງມັນຈະມີຕຽງນ້ອງເກີຍ. ຄົບຈົນຕະຫຼອດຕິ. ເຊື່ອມລະຕະຫຼອດເລີຍຕິ. ຕາມຄົນມາ ມາໃຫ້ຊ່ວຍ. ລຽບຮ້ອຍ ອັນນີ້ຍືດຂຶ້ນມາລຽບຮ້ອຍອີກ ນີ້ຄື ໄລຍະເອແຕນຫຼວງ ເປົ່າຕົວດອກ ບົນເປົ່າຊະ. ສະລາທາງເຊິ່ງເປົ່າເຈົ້າ ເປົ່າເຊິ່ງເປົ່າ ແຕ່ກໍວິງເຮົາກໍມັກຄືວ່າເຕຍກິນມາຂະໂມຍອັນນັ້ນລະໄລ່. ກົວພະລິງກໍລູກວິງອັນນີ້ ເບື່ອຍ ໄມສະລີຣເກີບ ໄມສະລີຣໝວກ ໄມສະລີຣເຢີ ໄມສະລີຣຍົວ ໄມສະລີຣໂຄມ ຕະໄງກະຊູຄຳ ແຕ່ກໍແປດ ກາຜວດ ກາໂຈະ ກາຫຶງ ກະບໍ່ລົງເລີຍ ໂອ້ ເຂົາຊູນີ້ ກາງຊູກຳບໍເດດ ເດີ ເຊີລູເຈີ ເຈີປືຍາເບຍຍາເຈີ ຕະກະນອງນາຊີຜາ. ອັນນີ້ບໍ່ໃຫ້ເປເນາະ ບໍ່ໃຫ້ນີ້ໄດ ມັນຫຼຸດຂຶ້ນ ຫຼຸດ ຫຼຸດ ທຳອີກ ເຕາະມັນສັ້ນ. ເອີ ເຮີ້ຍ ເຈົ້າຜູ້ກີ້ຕິ ບໍ່ໄດ້ສູບລະ. ເຂົາຕອກແນ່ ມັນຂຶ້ນມາ ເອົາເຂົ້າ ມັນ ຝົນຟ້າກໍບໍ່ເປັນໃຈຊ້ຳພີ່ນ້ອງເອີຍ ຝົນມາຮອບສອງ ຄົວຊີ້ນຍັງບໍ່ທັນແລ້ວ. ຫ້ອຍໄວ້ນຳ ອັນນີ້ກໍໄມ້ ໄມ້ຫວ່າງກາງ ດຽວຈັກໜ້ອຍໃຫ້ໄຟຫຼຸດລົງແລ້ວຊິປີນເນາະ ບໍ່ທັນໄດ້ປີນເລີຍ. ຝົນຟ້າບໍ່ເປັນໃຈເລີຍພີ່ນ້ອງເອີຍ 1 ໂມງປາຍ ຝົນຕົກບໍ່ຢຸດບໍ່ເຊົາເລີຍ. ໂອ້ ຝົນຕົກນະ ຕອນນີ້ພາກັນກູ ຕົ້ນໄດສຸກກູໄວ້ກ່ອນ ເຕັມກະສອບນ້ອຍ ແລ້ວກໍຕາກໃໝ່ ເພາະວ່າຊີ້ນເຮົາມັນບໍ່ຢາກແຫ້ງຄັກເລີຍ ຝົນຕົກ ໂຕໃໝ່ກໍໃໝ່. ໂອ້ ພີ່ນ້ອງເອີຍ ປຽກເບິດຕອນນີ້ເຄື່ອງຂອງເຮົານະ. ຈະໄປລຳບາກອີ່ຫຼີ ຝົນຕົກເບິ່ງນະ. ໂອ້ ຕົກແຮງຂຶ້ນ ແຮງຂຶ້ນ ບ່າຍ 1 ໂມງປາຍ ຄົວຊີ້ນບໍ່ທັນໄດ້ແລ້ວ ຫໍ່ສົ້ມບໍ່ທັນໄດ້ເຮັດ. ຕາຍ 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 ຄົນນີ້ນະ. ທ້ອງປຽກ ນອນໃສ່ຢູ່ໃສ່ແລ້ວບັດນີ້. ຄັນຫໍ່ສົ້ມ ໂອ້ ຫຼາຍອີ່ຫຼີ ບໍ່ເຫັນໄດ້ຮອດຄົນລະ 10 20 ຫໍ່ ເພິ່ນໄປຈັກຄັນເຮັດຫໍ່ນ້ອຍຄືມື້ວານນີ້. ກວ່າຊິແລ້ວພີ່ນ້ອງເອີຍ ຄັນໄດ້ອາຫານແບບນີ້ລະຈົນບໍ່ໄດ້ພັກຜ່ອນ ຕັ້ງແຕ່ 3 ໂມງເຊົ້າ ຈົນຮອດຕອນນີ້ 3 ໂມງເຄິ່ງຕອນແລງ ພາກັນເຮັດບໍ່ໄດ້ຢູ່ບໍ່ໄດ້ນອນ ບໍ່ໄດ້ພັກບໍ່ໄດ້ເຊົາແຕ່ລະຄົນນະ. ພັກຜ່ອນຄືພັກຜ່ອນຕອນກິນເຂົ້າເຊົ້າ ແລ້ວກະກິນເຂົ້າແລງ ກະຫັ້ນແຫຼະກະລຸຍຕໍ່. ຕອນນີ້ກະຄືຝົນຍັງບໍ່ເຊົາຢູ່ ມັນກະຍາກແບບນີ້ແຫຼະຢູ່ປ່ານັ້ນ. ແລະມີ FC ຖາມວ່າ ບ່າວພາງໄປທາງໃດ ຄືບໍ່ເຫັນເຂົ້າທີມນຳ ຄືບໍ່ໄດ້ໄປນຳທີມງານ. ບ່າວພາງກະຄືເພິ່ນໄປເຮັດງານຢູ່ວຽງ ແລະບ່າວເດືອນກະໄປເຮັດງານຫວຽດ ຫາເງິນຊື້ບັດຢູ່ກັງຫັນລົມໄປວານນີ້ ມັນກະເລີຍບໍ່ມີຜູ້ໃດນະ ເຂົ້າແຕ່ເຮົາ ເຂົາບໍ່ມາ ເຮົາກະມີຄົນ ເຮົາກະມາຄືເກົ່າ. ແຕ່ລະຄົນມັນກະເພື່ອເອົາຕົວລອດນະພີ່ນ້ອງ ເພາະວ່າຜູ້ໃດກະຄືຮູ້ແຫຼະ ຍຸກຊຸມື້ນີ້ນັ້ນ ຄັນບໍ່ຫາກະບໍ່ໄດ້ອີ່ຫຼີ ຄືບ່າວພາງກະເຂົ້າໃຈນ້ອງນະ ບໍ່ມີເງິນຊື້ໂກໂປ ໂກໂປເພິ່ນຕາຍແລ້ວ ເພິ່ນກະເລີຍຫາເຮັດງານທຳງານກ່ອນ ໄດ້ເງິນແລ້ວຈຶ່ງກັບມາເຮັດ ເພິ່ນເວົ້າ. ກະອັນນີ້ກະບໍ່ຮູ້ວ່າເພິ່ນກັບມາເຮັດຫຼືບໍ່ ກະຖ້າເບິ່ງ. ອ້າຍເຂີຍເພິ່ນຄັນສົ້ມ ບໍ່ຮຽງກະຈັດຕອກນີ້ ສາມເທື່ອແລ້ວ. ຫ້ອຍຊີ້ນຢູ່ພຸ້ນເບິດ ແລ້ວກະມາເລົ່າອີກເທື່ອທີສາມ. ຕອນນີ້ທີມງານເຮົາກຳລັງຫໍ່ສົ້ມສອງຄົນ ແລ້ວຊຸມເຮົາກະຈັດການຊີ້ນທີ່ເຫຼືອນະ ເຮັດສົ້ມບໍ່ເບິດ ແລ້ວຊິໄປຍ່າງແຫ້ງຄືກັນ ໄປຍ່າງໄຟເບິດນີ້. ຕອນນີ້ຄືເຮົາບໍ່ໄດ້ແຫ້ງແລ້ວ ເຮົາກະກູ້ໄວ້ ກູ້ໄວ້ ມື້ກີ້ນີ້ກະເຕັມກະສອບ ແລ້ວຕອນນີ້ກູ້ຮອບທີສອງແລ້ວ. ແລ້ວຊີ້ນເຮົາກະປີ້ນໝົດນີ້ ປີ້ນຕົວໃດມັນສຸກ ອັນນີ້ພວກໄສ້ ແລ້ວກະພວກຊີ້ນທາງນັ້ນ ຫຼາຍເດ້ພີ່ນ້ອງເອີຍ ເພາະວ່າໝູໃຫຍ່ແຫຼະ ໝູເກືອບ 100 ໂລ. ເບິ່ງຊີ້ນກະເຫຼືອງຄັກ ໂອ້ ແດງຄັກ ບໍ່ແມ່ນເຫຼືອງຄັກ. ທາງນີ້ມັນຢາກໄໝ້ແດ່ ໄຟແຮງ ກັບຊີ້ນຕົວໃດທີ່ວ່າມັນຢູ່ນອກ ມັນບໍ່ສຸກ ເຮົາມາໄວ້ຢູ່ໃນ. ແຕ່ເຊົ້າຢັນຄ່ຳ ຫາກະໄດ້ປະມານ 20 ກວ່າຫໍ່. ນີ້ກະໝົກສະໝອງ ເມື່ອກີ້ນີ້ລ້າງສະໝອງ ແລ້ວກະໝົກສະໝອງ. ບັດນີ້ທາງນັ້ນກະຕັດພົດ ເພາະເຮົາຍ່າງຊີ້ນເທື່ອສຸດທ້າຍແລ້ວ ເທື່ອທີສາມແລ້ວ ແລ້ວກະຕາກອີກສາມບ່ອນ ສາມຂ້າງ. ໝົກສະໝອງກ່ອນ ແລ້ວກະຫໍ່ສົ້ມກະເປັນຂັ້ນຕອນສຸດທ້າຍແລ້ວ ຈົນຄ່ຳພີ່ນ້ອງເອີຍ ເບິດມື້. ພາກັນເຮັດວຽກແຕ່ເຊົ້າຢັນຄ່ຳແລ້ວ ຕອນນີ້ 6 ໂມງປາຍ. ພີ່ນ້ອງເອີຍ ມັນບໍ່ໄດ້ງ່າຍເລີຍ ໄດ້ມາກໍຕ້ອງມາຄົວໄວ້ ເພາະວ່າຄືເຮົາຖະໜອມອາຫານນະ. ທີ່ຈິງເຮົາຈະກັບກໍໄດ້ ແຕ່ວ່າເຮົາມາແລ້ວມັນ ຫາກະມາມື້ວານນີ້ ຍັງບໍ່ເຊົາເມື່ອຍຢູ່ ກໍເລີຍມາຄົວ ມາເຮັດແຫ້ງໄວ້. ອັນນີ້ກໍຄືຕົ້ມເຄື່ອງໃນ ກິນບໍ່ເບິດ ແລ້ວກໍອຸ່ນຕໍ່. ເຮົາຈະກິນສ່ຳໃດເຮົາກໍຊອຍເອົາ ພີ່ນ້ອງ. ເຕັມໝໍ້ເຄື່ອງໃນກະ ແລ້ວທາງນີ້ຊີ້ນເຮົາກະເລີ່ມແຫ້ງແລ້ວ ຂ້າງນີ້ ຂ້າງພຸ້ນ ແລ້ວກະຂ້າງພຸ້ນ ຢູ່ໃສ່ ແລ້ວກະຢູ່ເທິງແດ່ ຢູ່ເທິງນີ້ຮອບສຸດທ້າຍແລ້ວ. ຕໍ່ໄປຄັນເຮົາຊິຕາກອີກກະມີແຕ່ກະດູກແຫຼະ ຍັງສ່ວນກະດູກຫັ້ນ ສ່ວນອື່ນແມ່ນແຫ້ງໝົດແລ້ວ ທັງໜັງ ທັງຊີ້ນ ທັງອີ່ຫຍັງ ເຄື່ອງໃນ ໄຂ່ພຸງ. ຕັ້ງໃຈເຮັດເບິດມື້ເດ້ພີ່ນ້ອງເອີຍ. ສະນັ້ນຫໍ່ສົ້ມຍັງອີກປະມານ 10 ຫໍ່ກະຊິເບິດແລ້ວ. ບໍ່ຮຽງກະບໍ່ໄດ້ຊ່ອຍເພິ່ນ ມີແຕ່ລາວຕອກ ແລ້ວກະຄົວນີ້ຊ່ອຍ. ແຕ່ລະຄົນບໍ່ໄດ້ຢູ່ ບໍ່ໄດ້ພັກ ບໍ່ໄດ້ເຊົາ ເຮັດໄປເລື້ອຍໆນະ ຄົນລະເລັກຄົນລະໜ້ອຍ ຄັນບໍ່ກະບໍ່ແລ້ວພີ່ນ້ອງເອີຍ. ກະມື້ນີ້ຄືຊິບໍ່ໄດ້ໄປຫາທາງໃດແລ້ວ ມີແຕ່ເກັບແຫ້ງໄວ້ກັບບ້ານມື້ອື່ນ. ຕອນລົງນີ້ບໍ່ໄດ້ວ່າງ່າຍເດ້ ເພາະວ່າມັນສັ່ນ. ຄັນຝົນຕົກແບບນີ້ນັ້ນ ພາດຄືຈົບເລີຍ ເພາະມັນເປັນເຫວເປັນຫຍັງ ເຮົາຕ້ອງລະວັງ ຈັບໄມ້ຈັບຕອກດຶງລົງກວ່າຊິຮອດເຊ ແຕ່ລະເທື່ອນະບໍ່ໄດ້ງ່າຍ. ເສັ້ນທາງກະບໍ່ໄດ້ໄກເດ້ ປະມານ 2 ກິໂລ ຫຼື 3 ກິໂລນີ້ ກະຄັນຊິຮອດ 4 ກິໂລກະນິດໆຫັ້ນນະ ແຕ່ປະມານ 3 ກິໂລນີ້ແຫຼະ. ແຕ່ມັນສັ່ນ ແລ້ວກະມັນໂຫດ ໂຫດບ່ອນມັນສັ່ນຫັ້ນແຫຼະ ມັນມື່ນ. ຄັນຝົນຕົກແບບນີ້ ພະລາດລົງແລ້ວຈົບເລີຍ. ມີແຕ່ທາງທີມງານນາຍພານເຮົາ ຫຼັງຈາກທີ່ຄົວຊີ້ນຄົວຫຍັງກະພາກັນນອນພັກຜ່ອນ ມື້ອື່ນເຊົ້າພຸ້ນແຫຼະ ຫຼືວ່າຕອນເດິກພຸ້ນແຫຼະ ເພິ່ນຊິໄປຫາການອີກ. ເພິ່ນກະບໍ່ໄດ້ຫຼັບບໍ່ໄດ້ນອນເລີຍ ແຕ່ມາວານນີ້ແລ້ວກະຮອດມື້ນີ້ບໍ່ມີຜູ້ໃດພັກຜ່ອນ ກະເຫັນໃຈເພິ່ນຢູ່ ອີ່ຕົນເພິ່ນ. ມີແຕ່ຈັກໜ້ອຍຕົ້ມກາເຟໃຫ້ເພິ່ນໄວ້ເຕີມພະລັງ ເພາະເຮົາມາ ເວລາມາຫຼາຍຄົນນີ້ ເຮົາກະຊື້ກາເຟໄວ້ໄປສົບໜຶ່ງ ກະເພື່ອໄວ້ກິນ. ໄຟກະ ອັນຕອນນີ້ມັນລຸກສອງບ່ອນແລ້ວ ຂ້າງນີ້ ແລະ ຂ້າງນີ້ ຄືຊີ້ນເຮົາມັນກະເລີ່ມເບິ່ງນະ. ອັນນີ້ເຮົາຕັດພົດໃໝ່ ພົດຊຸດທີສາມແລ້ວ ເຮົາຕ້ອງລຸເວລາໃດນະ ຄັນບໍ່ລຸກະ ມັນກະບໍ່ຄັກແລ້ວຊີ້ນເຮົານະ. ແລ້ວວຽກແລ້ວງານ ພາກັນພັກຜ່ອນແລ້ວ ພາກັນຜິງໄຟນຳ ເພາະຝົນຕົກແລ້ວກະໜາວ. ຕອນນີ້ວຽກງານເຮົາກະສຳເລັດເສັດສິ້ນພີ່ນ້ອງເອີຍ ມີແຕ່ພັກຜ່ອນກ່ອນ. ກະອີ່ຕົນ ອ້າຍເຂີຍ ແລ້ວກະທີມງານນາຍພານເຮົາແຕ່ລະຄົນເມື່ອຍ ບໍ່ວ່າໃຜນະ ຂຶ້ນມາມື້ວານນີ້ກະພໍແຮງແລ້ວ ທັງເຄື່ອງຂອງນັ້ນນີ້ ສຳພາລະຫຼາຍຢ່າງ ແລ້ວກະມາຮອດ ແລ້ວກະໄປຫາລາດແລງ ໄປຫາການ ໄປມາແລ້ວກະມາຄົວ ມາເຮັດນັ້ນເຮັດນີ້ ປອກໆແປກໆຫັ້ນນະ ບໍ່ແລ້ວຈັກເທື່ອ ເບິດມື້ ເພາະວ່າໝູ່ກະຄ່ອນຂ້າງຈະໃຫຍ່ນະ ອັນລາວໆນີ້ກະປະມານ 90 ໂລບໍ່ຕ່ຳນະ ຄັນວ່າຊິຮອດ 100 ໂລກະໜ້ອຍໜຶ່ງນະ ຄັນບໍ່ຮອດກະໜ້ອຍໜຶ່ງ ເວົ້າຜິດ ຄັນບໍ່ຮອດກະໜ້ອຍໜຶ່ງ ແຕ່ຄິດວ່າໜ້າຈະຮອດພໍດີ. ເອົ້າ ພີ່ນ້ອງເອີຍ ພໍດີມືດຄ່ຳກະຈົບຄລິບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນຄລິບໜ້າພີ່ນ້ອງ. ຂໍຂອບໃຈ. ບາຍ.